ນອນນັ້ນ ສອງຄືນແລ້ວ ມື້ຄືນນີ້ທ່ຽງຄືນເພິ່ນຈັ່ງມາ. ສອງຄືນແລ້ວ. ຖືທັງລົດໄຖໄປນີ້ມື້ຄືນ. ລົດໄຖກໍເອົາໄປນຳບໍ່? ອັນນີ້ໄປແຕ່ໂຕ ໄປແຕ່ໂຕກໍທ່ຽງຄືນພຸ້ນແຫຼະ ຈະຊິໄດ້ມາ ໄປນີ້ ບາງເທື່ອກໍມື້ອື່ນເຊົ້າ. ເຈົ້າບໍ່ໄດ້ຊວນລາວບໍ່ ໄປເຮີ້ຍ ເມືອດຳໄຮ່ດຳນາຢູ່ພຸ້ນ ເມືອເຮັດວຽກ? ລາວບໍ່ເມືອ. ຫຶ? ລາວບໍ່ເມືອ. ລາວບໍ່ເມືອ. ລາວເປັນຫຍັງລາວຈຶ່ງບໍ່ຢາກເມືອ? ລາວວ່າຢາກເຮັດວຽກກັບຂາລາວ. ຮະ? ລາວຮ້າຍແມ່ລາວ. ຮ້າຍແມ່ແນວໃດ? ລາວວ່າຢາກເຮັດວຽກ ຄືແມ່ລາວບອກໃຫ້ເອົາລົດໄຖໄດ້ໄຖນາມື້ນັ້ນ ລາວວ່າ ໂອ້ຍ ລົດໄຖກູ ກູຊິໄປໄຖນາ. ລາວຢ້ານລົດ ລາວບໍ່ຢາກໃຫ້ແມ່ຍ່າເຈົ້າເອົາລົດໄຖ. ໄຖນາ. ໄຖນາ. ໄຖນາອັນແມ່ຍ່າເຈົ້າຫະ? ລາວຢ້ານມັນເພຊະບໍ່ລົດໄຖ? ບໍ່ຈັກແຫຼະ. ລາວເວົ້າແນວນັ້ນຊະບໍ່? ອ້າວ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສຸຂູສຸຄົນ ບໍ່ວ່າພີ່ນ້ອງຢູ່ຝັ່ງໄທ ພາຍໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບພໍ່ແມ່ພີ່ນ້ອງເຂົ້າສູ່ຊ່ອງຢູທູບຂອງບ່າວນ້ອຍບັນນາຄືເກົ່າອີກແລ້ວ. ຄືໃນມື້ນີ້ບ່າວນ້ອຍກໍໄດ້ໄປສະຫວັນນະເຂດພີ່ນ້ອງເອີຍ ໄປຊື້ຢາໝາ ໝາບ່າວນ້ອຍກໍບໍ່ສຳບາຍພີ່ນ້ອງເອີຍ ເປັນໄຂ້ ຫຼືວ່າລຳໄສ້ອັກເສບນີ້ແຫຼະ ກໍເລີຍບ່າວນ້ອຍກໍກາຍມາທາງນີ້ ທາງບ້ານສາວໃບພີ່ນ້ອງເອີຍ ກໍເລີຍຊິມາແວ່ຫາບ່າວເທີດມື້ນີ້ ເພາະວ່າທາງແມ່ຍ່າສາວໃບ ແລະກໍພໍ່ກໍຖ້າບ່າວເທີດຢູ່ ທາງໃນບ້ານກໍໄດ້ ຖ້າຊິເອົາຟືນລົງເຕົາຫັ້ນນະພີ່ນ້ອງ ເພາະວ່າບ່າວເທີດກໍໄດ້ມາບ້ານນາເທິງນີ້ກໍບໍ່ແມ່ນ 3-4 ມື້ແລ້ວບໍ່? ປະມານ 3 ມື້ 4 ມື້ແລ້ວ ທາງແມ່ຍ່າເພິ່ນກໍລໍຖ້າເພິ່ນຢູ່ ຖ້າບ່າວເທີດນັ້ນແຫຼະ ເພາະວ່າຊິໄດ້ຕຽມລົງນາຫັ້ນນະພີ່ນ້ອງ. ບ່າວເທີດກໍຕ້ອງເອົາຟືນລົງເຕົາຊ່ອຍພໍ່ແມ່ເພິ່ນ ຫຼືວ່າຈັ່ງໃດ ບ່າວນ້ອຍຊິມາຫາເພິ່ນກ່ອນມື້ນີ້ ຈັກເພິ່ນເຮັດຫຍັງ ບ່າວເທີດກໍໄດ້ ຄືມິດຈີຫຼີນະພີ່ນ້ອງເອີຍ ບໍ່ເຫັນເມືອຫຼາຍມື້ແລ້ວ. ວານນີ້ກໍບ່າວນ້ອຍໄດ້ໄປຫາແມ່ຍ່າສາວໃບ ພໍ່ເພິ່ນກໍເອົາຟືນລົງເຕົາຜູ້ດຽວ ພໍ່ເພິ່ນກໍໄດ້ ຖ້າບ່າວເທີດກໍບໍ່ເຫັນມາ ຄືມື້ນີ້ບ່າວນ້ອຍກໍເລີຍເດີນທາງມາ ແລ້ວກໍຊິມາຫາເພິ່ນຢູ່ເຮືອນພີ່ນ້ອງ ວ່າເພິ່ນເຮັດຫຍັງຢູ່ຫຍັງແຕ່ລະມື້ນະພີ່ນ້ອງ ເພາະວ່າເພິ່ນກໍມີຈັກແລ້ວ ເຄື່ອງມືຫາກິນເພິ່ນ ແລ້ວກໍລົດໄຖຄົບໄປແລ້ວນະພີ່ນ້ອງ ກໍມີແຕ່ຕໍ່ຈາກນີ້ໄປກໍມີແຕ່ຫາເງິນ ຕຽມຊື້ນ້ຳມັນລົດໄຖລົງໄຮ່ລົງນາພີ່ນ້ອງເອີຍ. ເຮີ້ຍ ບ່າວນ້ອຍກໍໄດ້ ມາກະແລ່ນເຂົ້າມາໃຫ້ພີ່ນ້ອງເອົາຢານີ້ກໍ ຕອນແລກບ່າວນ້ອຍຄ່ອນຂ້າງທີ່ເປັນຄົນຮັກສັດຫຼາຍພີ່ນ້ອງເອີຍ ໂດຍສະເພາະໝານີ້ ສາວແຫຼ້ກໍແພງ ແພງອີ່ຫຼີອີ່ຫຼໍເດ້ພີ່ນ້ອງ ພວກເຮົາກໍລ້ຽງມັນມາຫັ້ນນະ ເຈັບໄຂ້ກໍມື້ວານນີ້ກໍພາໝາໄປໂຮງໝໍຢູ່ສະຫວັນພຸ້ນແຫຼະ ໄປຄລີນິກມື້ວານນີ້ກໍໄດ້ ແລ້ວກໍມື້ນີ້ກໍຍັງບໍ່ເຊົາ ແລ້ວກໍບ່າວນ້ອຍກໍຂີ່ລົດຈັກແລ່ນໄປເອົາຢານຳທ່ານໝໍມາສັກ ຄັນຊິເອົາລົດໃຫຍ່ໄປກໍບໍ່ໄຫວ ນ້ຳມູກນ້ຳມັນພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງເອີຍ ເພື່ອວ່າບໍ່ເປັນການຊັກຊ້າເສຍເວລາ ບ່າວນ້ອຍຊິເຂົ້າໄປຫາບ່າວເທີດກ່ອນເນາະພີ່ນ້ອງເອີຍ. ເຊິ່ງເປີດພາບມາກະຢູ່ເຮືອນສາວໃບບ່າວເທີດມື້ນີ້ກໍໄດ້ ໂຕ ສະບາຍດີ. ສະບາຍດີ. ໂອ້ ເຫັນນັ່ງຢູ່ຄັນໄດເລີຍເນາະ. ບ່າວເທີດໄດ້ໄປທາງໃດ? ລັກໄປແລ້ວ. ຮະ? ລັກໄປແລ້ວ. ລັກໄປໃສ? ໄປຫຼິ້ນຢູ່ວ່າ. ອ້າວ ບໍ່ໄດ້ຢູ່ນຳເຈົ້າບໍ? ບໍ່. ໄປຫຼິ້ນທາງໃດນະ? ໄປລົກກາຢູ່ນາເທິງຢູ່ພຸ້ນ. ລົກກາຢູ່ນາເທິງ. ເຂົາໃຫ້ວັນເທົ່າໃດໄປລົກກາ? ວັນລະ 2000. ວັນລະ 2000 ໄປແຕ່ເຊົ້າພຸ້ນ. ກິນເຂົ້າກິນນ້ຳຫຼືວ່າເຈົ້າຢູ່ຜູ້ດຽວ? ແມ່ນບໍ່ ອ້າຍເທີດໄປລົກກາ ແມ່ນລາວລີ້ບໍ່? ຮະ? ແມ່ນລີ້ທ້ອງນອກຫ້ອງນ້ຳບໍ່? ບໍ່ສະບາຍ ບໍ່ແມ່ນລີ້ອ້າຍບໍ່? ຮະ? ບໍ່. ແມ່ນບໍ່? ຢ້ານວ່າອ້າຍເຊື່ອງບໍ່ເທີດ. ຖິງບໍ່ໄດ້ອັນຊິເມືອອັນເຮືອນແມ່ຍ່າເຈົ້ານະ? ບໍ່ຮູ້. ເອົາ ບໍ່ໄດ້ເມືອໄຖໄຮ່ໄຖນາບໍ່? ບໍ່ຈັກຫຼາຍເທື່ອແຫຼະ. ພື້ນເດ້ ເພິ່ນກໍລໍຖ້າຊຸມເຈົ້າຢູ່ພື້ນ ລໍຖ້າບໍ່ເທີດຢູ່ ລໍຖ້າເອົາພື້ນລົງເຕົາແລ້ວ ຈັ່ງໃດດຳໄຮ່ດຳນາ ພໍໄດ້ເງິນຊື້ນ້ຳມູກນ້ຳມັນ. ເຮັດໄປສັງກິນເຂົ້າກິນນ້ຳບັດນີ້? ເຮັດສັງກິນ. ອ້າຍເທີດໄດ້ໄປສັງອັນນີ້ ໃນໝໍ້? ຕົ້ມມິ້ມ. ຕົ້ມມິ້ມ. ໂຕ ກິນເຂົ້າກັບມິ້ມນີ້. ອ້າຍເທີດລາວກິນເຂົ້າກັບມິ້ມ. ກິນເຂົ້າກັບມິ້ມ ເຈົ້າກິນເຂົ້າກັບຫຍັງຊະ? ກິນເຂົ້າກັບຕົ້ມໜໍ່ໄມ້. ເບິດແລ້ວບໍ່ຢາກິນຢາ? ເບິດແລ້ວ. ເປັນຈັ່ງໃດມາຢູ່ບ້ານຄັກຢູ່ບໍ່? ມານອນເຮືອນ. ໂຕ ບ່ອນຢູ່ບ່ອນນອນກໍສະອາດສະອ້າງຢູ່ພີ່ນ້ອງເອີຍ ເດ້ ບ່ອນຢູ່ບ່ອນນອນ ປ້າໂຕ ຈັກຊິຕິນກໍໄວ້ທາງອັນນັ້ນແຫຼະເນາະ ຢ່າມັນເສຍເນາະ. ໂອ້ ຈັກຕັດຫຍ້າຕັດອັນນະເຂົ້າເພິ່ນ ຫາໂຕ. ເອື້ອຍແຫຼເດ້? ເອື້ອຍແຫຼລ້ຽງງົວ ເອື້ອຍແຫຼກໍໄດ້ ບໍ່ມີຜູ້ລ້ຽງງົວ ລ້ຽງງົວຄູ່ມື້. ເພິ່ນໄປຈັກມື້ແລ້ວ ໄປອັນ ລົກກ້າ? ມື້ວານນີ້ກໍໄປຈົນຊອດແຈ້ງ. ມື້ວານນີ້ກໍໄປຈົນຊອດແຈ້ງ. ໄປແຕ່ເຊົ້າ ໄດ້ເງິນ 100,000 ໄປແຕ່ເຊົ້າຈົນຊອດແຈ້ງຢູ່ນະ. ໄປແຕ່ເຊົ້າຈົນຊອດແຈ້ງ. ກາງຄືນກໍບໍ່ໄດ້ມາບໍ່? ບໍ່. ເຈົ້າເດ້ ເຈົ້ານອນຜູ້ດຽວ? ອ້າຍເທີດຄືປະເຈົ້າແນວນັ້ນ? ບໍ່ນຳລາວ. ເຈົ້າເຮັດກິນຫຍັງຢູ່ຫຍັງຊະຢູ່ຜູ້ດຽວ? ເຮັດກິນຫຍັງ? ຈັກແນວວ່າແຫຼະແບບນີ້ ລາວບໍ່ຫ່ວງເຈົ້າບໍ່ແຫຼະ? ບໍ່. ໂຕ ແມ່ຍ່າກໍຖ້າເຈົ້າຢູ່ໄດ໋ ລາວກໍໄດ້ ຖ້າອັນບໍ່ເທີດເມືອເຮັດວຽກຫັ້ນແຫຼະ ເຈົ້ານາຍ ບົດລົງໄຮ່ລົງນາ ຄັນນາເຈົ້າກໍຂາດບັກຫຼາຍໆນີ້ ໃຫ້ອ້າຍເທີດເມືອປ້ານ ຄັນວ່າເຮັດ ແມ່ຍ່າກໍຊິເຮັດຊ່ອຍບໍ່ຈັກ ລົດໄຖເພິ່ນກໍເພ ລົດໄຖເພິ່ນກໍໄດ້ ໄຖບໍ່ໄດ້. ຊິໄຖລົດໄຖໄດ້. ຈັກແຫຼະ ບໍ່ນ້ອຍກໍບໍ່ຮູ້ຄືກັນ ຄັນວ່າຊຸມເຈົ້າເຮັດກໍໄດ້ ເພິ່ນກໍຝາກຄວາມມາ ອ້າຍນ້ອຍໄປຊື້ຢາໝາ ໝາອ້າຍບໍ່ສຳບາຍຢູ່ສະຫວັນ ກໍເລີຍ ອ້າຍກໍເລີຍມາແວ່ມາຫຼິ້ນ ມາຢ້ຽມຊຸມເຈົ້າ ຄືບໍ່ເຫັນເມືອຫຼາຍມື້ແລ້ວນະ ອ້າຍກໍຄາວຽກ ອ້າຍກໍບໍ່ໄດ້ມາຫາຊຸມເຈົ້າ ກໍໃຫ້ຊຸມເຈົ້າມາພັກຜ່ອນຢູ່ເຮືອນ ເທື່ອຊຸມເຈົ້າເຮັດຫັ້ນເຮັດນີ້ຢູ່ເຮືອນເດ້ຊະ ອ້າຍກໍບໍ່ຢາກລົບກວນ. ບ່າວເທີດບໍ່ຢູ່ເນາະ ໄປລີ້ໃສເດ້ບ່າວເທີດ ເຈົ້າຢູ່ຫ້ອງນ້ຳບໍ່ຈັກສະບາຍ ຮະ? ບໍ່ຮູ້ແຫຼະ ເຫັນເພິ່ນໄປແຕ່ທາງຫ້ອງນ້ຳມາແລ້ວກີ້ນີ້. ແມ່ນບໍ່ ຕົວະອ້າຍບໍ່? ໄປເປີດເບິ່ງດູ. ຮະ? ອ້າຍແນມເບິ່ງ ອ້າຍແນມເບິ່ງຄືຢາກປິດລັບອີ່ຫຍັງອ້າຍນີ້ ນີ້ໆໆ ພີ່ນ້ອງເອີຍ ໝາກຖົ່ວເພິ່ນນີ້ ປ້າ ງາມອີ່ຫຼີ ຖົ່ວຊາວໃບ ເອົ້າ ງົວເປັນຫຍັງຫັ້ນນະ? ລາວໄປແລ້ວອ້າຍນ້ອຍ. ຮະ? ໄປແລ້ວ. ໄປໃສ? ລາວໄປລົກກ້າແລ້ວອະ. ບໍ່ເທີດ ບໍ່ເຫັນນະ ອ້າຍເທີດນີ້ປົບແລ້ວ ອ້າຍເທີດລີ້ອ້າຍແລ້ວ ອ້າຍ ແມ່ນບໍ່? ອ້າຍເທີດ ອ້າຍເທີດລີ້ອ້າຍ ອ້າຍເບິ່ງນີ້ແມ່ນບໍ່? ບໍ່ເຫັນຊ້ຳນີ້ ລາວຫາກໍໄປຫວ່າງໜຶ່ງນີ້ບໍ່? ຈະຈອດລົດແລ້ວລາວກໍໄປ. ນັ້ນ ເຫັນບໍ່? ເວົ້າແລ້ວມີກັນຫົວມື້ນີ້ແຫຼະ ແມ່ນແລ້ວນີ້ ອ້າຍວ່າຊິມາບອກລາວໃຫ້ເມືອເຮັດວຽກເຮັດງານຫັ້ນນະ ຊ່ອຍແມ່ເຈົ້າ. ແຕ່ລາວຄືປົບ ລາວໄປທາງໃດສະບາຍ? ລາວວ່າຊິໄປລົກກ້າຫຍັງວະ? ເຫັນລົດອ້າຍມາແລ້ວແລ່ນເລີຍ. ໂອ້ຍ ຢ້ານອ້າຍໄປຊັ້ງ ອ້າຍມາບອກເນາະ ເຮັດວຽກເຮັດງານຊ່ອຍ ພໍ່ເຈົ້າ. ບ່າວເທີດ ໄປແຕ່ເຊົ້າມື້ວານນີ້ຈົນຄ່ຳບໍ່? ຈົນແຈ້ງ ຈົນແຈ້ງ. ປາດໂທ້ ພີ່ນ້ອງເອີຍ. ລົດໄຖເພິ່ນກໍໄດ້ ຮັກສາເອົາແຫຼະ ລົດໄຖກໍເດີ. ແມ່ລິນເພິ່ນຊື້ໃຫ້ກໍຮັກສາເອົາ ໃຫ້ເພິ່ນລ້າງ ໃຫ້ເພິ່ນຖູ ມັນຈັ່ງງາມ ຢູ່ໄດ້ຫຼາຍປີ. ອໍ ໄປຫວ່າງໜຶ່ງນີ້. ລີ້ອ້າຍນ້ອຍ ລີ້ອ້າຍໄດ້ໄໝ? ນາ ອ້າຍຍັງບໍ່ຢາກເຊື່ອນະ ອ້າຍຟັງສຽງອັນເຈົ້າເວົ້ານະ ເບິ່ງຄືຢາກປິດບັງອ້າຍ ແມ່ນບໍ່? ປິດບັງຫຍັງ? ບໍ່ຮູ້ແລ້ວເນາະ. ລາວໄປລົກກ້າ ລາວວ່າບໍ່ມີຢາສູບ ລາວໄປລົກກ້າ. ມີ ມາຢູ່ ມາ ອ້າຍຊິເວົ້າຕົງໆ ອັນ ມາຢູ່ເຮືອນສອງສາມມື້ນີ້ມີພິລຸດແລ້ວນີ້ ແມ່ນບໍ່? ມີຫຍັງພິລຸດຫຍັງ? ມີພິລຸດແມ່ນບໍ່? ພິລຸດຫຍັງອີກ? ອ້ອຍ ບໍ່ແມ່ນເຮັດແນວບໍ່ດີມາບໍ່? ບໍ່. ຮະ? ບໍ່. ບໍ່ແມ່ນເຮັດແນວ ບໍ່ເຮັດແນວເວົ້າແລ້ວຢ່າສັ່ນຂາແມ້ ເວົ້າແລ້ວເວົ້ານຳອ້າຍ ແມ່ນບໍ່? ເວົ້າແລ້ວສັ່ນຂາ ໃນນີ້ຢາກແມ່ນແລ້ວສະບາຍນີ້. ບໍ່ ບໍ່ໄດ້. ລະວັງ. ເລີກແລ້ວເລີກເລີຍແຫຼະ ສະບາຍ ຢ່າບໍ່ເຮັດເດີ. ບໍ່ເທີດເດ້. ລາວກໍຄືເກົ່າລາວແລ້ວ. ຄືເກົ່າ ເຮັດຄືເກົ່າ. ເຈົ້າເດ້ຊະ? ບໍ່ ຂ້ອຍບໍ່ໄດ້ສູບ. ເຈົ້າເຫັນລາວເຮັດບໍ່? ລາວບໍ່ໄດ້ ບໍ່ ລາວບໍ່ໄດ້ເຫັນ. ຫຶ? ຫາກເຫັນຢູ່ແດງໆ ຕິດແຖວຊອງຢາ. ລາວບໍ່ໄດ້ໃຫ້ເຫັນ ລາວບໍ່ໄດ້ໃຫ້ຂ້ອຍເຫັນ. ຢ່າໄປເຮັດນຳລາວເດີ ຊຸມເຈົ້າໄດ້ຫຼຸດອອກຈາກນັ້ນແລ້ວກໍໄດ້. ບໍ່ໃຫ້ເຮັດແລ້ວ ຕໍ່ໄປກໍໄດ້. ຢາສູບລາວຍັງບໍ່ໃຫ້ສູບ. ລາວບໍ່ມີຢາສູບແລ້ວລາວໄປ. ມື້ວານນີ້ໄປຕັດໄມ້ໃຫ້ບັກປ່ຽນ ມື້ຄືນມາທ່ຽງຄືນ ມື້ຊືນນີ້ກໍສອດແຈ້ງ. ຄືນນີ້ກໍສອດແຈ້ງເລີຍ. ມື້ຄືນນີ້ນະ ທ່ຽງຄືນມາມື້ຄືນ. ໄປແກ່ໄມ້ໃຫ້ບັກປ່ຽນ. ເພິ່ນໄປ. ເຂົ້ານ້ຳຂອງເຈົ້າໜຶ້ງກິນເອງບໍ່? ເຂົ້ານ້ຳ ໜຶ້ງກິນເອງ. ຫາກິນເອງ. ຫາກະຄືນນີ້ຕິ ເພິ່ນໄປນອນນັ້ນ ນອນນັ້ນ ສອງຄືນແລ້ວ ມື້ຄືນນີ້ທ່ຽງຄືນເພິ່ນຈັ່ງມາ. ສອງຄືນແລ້ວ. ຖືທັງລົດໄຖໄປນີ້ມື້ຄືນ. ລົດໄຖກໍເອົາໄປນຳບໍ່? ອັນນີ້ໄປແຕ່ໂຕນີ້ ໄປແຕ່ໂຕກໍທ່ຽງຄືນພຸ້ນແຫຼະ ຈັ່ງຊິໄດ້ມາ ໄປນີ້ ບາງເທື່ອກໍມື້ອື່ນເຊົ້າລາວໄປ. ໂອ້ຍ ເທີດນີ້ ປົບອີກເນາະ ປົບບໍ່ນ້ອຍແລ້ວພີ່ນ້ອງເອີຍນີ້. ບໍ່ເທີດມີພິລຸດແລ້ວ ບໍ່ເທີດນີ້ ເຕັ້ນຂວາມຫົວໄປເລີຍບໍ່ສະບາຍ. ໂອ້ຍເນາະ ຊິເອົາເງິນມາໃຫ້ກໍປົບບາດນີ້. ອ້າຍວ່າຊິບອກເພິ່ນຫັ້ນແຫຼະ ເມືອພາວເຮັດວຽກເຮັດງານ ເມືອເອົາຟືນລົງເຕົາ ຟືນບັກຫຼາຍໆໜຶ່ງ ຟືນກໍໄດ້. ແມ່ຍ່າເຈົ້າກໍຝາກຄວາມມາ. ຢູ່ນີ້ ເຂົາດຳແລ້ວບໍ່? ໃກ້ແລ້ວ ທິດຊິມານີ້ ອ້າຍກໍຊິດຳແລ້ວ. ບໍ່? ອ້າຍວ່າຊິຫາເພິ່ນໄຖຫົດ ກໍເຫັນອ້າຍໄປຫາຢູ່ເຮືອນບໍ່ເຫັນ. ຈຸເຈົ້າໄປດຳນາບໍ່ມື້ນະ? ໄປດຳນາໂລກາບໍ່? ອ້າຍກໍເລີຍຫາຄົນໄຖໃຫ້ ວ່າບໍ່ເຫັນຈຸເຈົ້າ. ທິດຊິມານີ້ກໍດຳແລ້ວ ທິດຊິມານີ້ ຢາກດຳຢູ່ບໍ່ນາ? ຕອນອ້າຍໂທຫາ ລາວຍັງບໍ່ໄດ້ໄປບໍ່? ບໍ່ ລາວບໍ່ໄດ້ໄປ ລາວໃຫ້ຂີ້ຕົວະ ລາວວ່າບໍ່ຢູ່. ຮຽນຂີ້ຕົວະເດີຊຸມເຈົ້າເດີ ປິດບັງໄດ້ຊຸມເຈົ້ານີ້ ກັບອ້າຍເທີດນີ້ແມ່ນບໍ່? ປິດບັງຫຍັງ ຂ້ອຍບໍ່ໄດ້ໄປນຳເພິ່ນ. ປະເຈົ້າຢູ່ຜູ້ດຽວຫັ້ນແຫຼະສາວໃບ. ຢ່າແລ້ວ ຢູ່ກໍຢູ່ຜູ້ດຽວກໍຢູ່ ຊິຢູ່ກັບໃຜຊະ? ຄ່ຳບໍ່ ເຈົ້າກະວ່າເທີດມາ? ບາງເທື່ອມືດແຫຼະ. ໂທຫານະແມ່ ໂທລະສັບກໍຢູ່ນຳລາວ. ບໍ່ແລ້ວເນາະ ໂທຫາໄປຊະ ລາວຮູ້ອ້າຍມາ ລາວກໍປົບໄປແຫຼະ ຊິໂທຫາໄປຊະ ຄັນລາວຢາກໃຫ້ອ້າຍ ຢາກເວົ້ານຳ ລາວກໍຢູ່ແຫຼະ. ແຕ່ກໍບໍ່ຮູ້ວ່າຊິໄດ້ເມືອມື້ໃດເນາະ. ເຈົ້າບໍ່ໄດ້ຊວນລາວບໍ່ ໄປເຮີ້ຍ ເມືອດຳໄຮ່ດຳນາຢູ່ພຸ້ນ ເມືອເຮັດວຽກ? ລາວບໍ່ເມືອ. ຫຶ? ລາວບໍ່ເມືອ. ລາວບໍ່ເມືອ. ລາວເປັນຫຍັງລາວຈຶ່ງບໍ່ຢາກເມືອ? ລາວວ່າຢາກເຮັດວຽກກັບຂາລາວ. ຮະ? ລາວຮ້າຍແມ່ລາວ. ຮ້າຍແມ່ແນວໃດ? ລາວວ່າຢາກເຮັດວຽກ ຄືແມ່ລາວບອກໃຫ້ເອົາລົດໄຖໄດ້ໄຖນາມື້ນັ້ນ ລາວວ່າ ໂອ້ຍ ລົດໄຖກູ ກູຊິໄປໄຖນາ. ລາວຢ້ານລົດ ລາວບໍ່ຢາກໃຫ້ແມ່ຍ່າເຈົ້າເອົາລົດໄຖ. ໄຖນາ. ໄຖນາ. ໄຖນາອັນແມ່ຍ່າເຈົ້າຫະ? ລາວຢ້ານມັນເພຊະບໍ່ລົດໄຖ? ບໍ່ຈັກແຫຼະ. ລາວເວົ້າແນວນັ້ນຊະບໍ່? ອ້າວ ກ້າລາວກະຕົກເຜື່ອຈຸເຈົ້າ ກ້າກໍໄດ້. ຂ້ອຍບໍ່ມີບັນຫາດອກ ເຂົາພາເຮັດຂ້ອຍກໍເຮັດ. ແມ່ເທີດລາວບໍ່ໄປ ມື້ນັ້ນເຂົາໃຫ້ລົງດຳນາ ລາວພາເມືອລະ. ມື້ນັ້ນແມ່ຍ່າໃຫ້ລົງດຳນາ. ເມືອດຳນາຮັບຈ້າງບໍ່? ລົດຍ່າເຈົ້າກໍເພ ລາວກໍບໍ່ໄດ້ມີລົດຫັ້ນນະ ລາວຍັງຊິຫາໂຄງມາປ່ຽນຢູ່. ມັນໃສ່ເລກບໍ່ໄດ້ ລາວວ່າ ມັນເປັນຫຍັງມັນຫຼຸດຫັ້ນນະ ສະບາຍ. ລາວກໍຮັກກໍແພງຊຸມເຈົ້າໄດ໋ ລາວກໍເບິ່ງຊຸມເຈົ້າຢູ່ ລາວກໍໄດ້ ແມ່ຍ່າເຈົ້າ ແມ່ນມີແຕ່ບໍ່ເທີດຢ້ານໃນນີ້ເນາະ. ລົດກໍລົດ ລາວວ່າແນວໃດ ລົດກໍລົດເພິ່ນບໍ່ລາວ ບໍ່ເທີດລາວເວົ້າແນວໃດ ເວົ້າສູ່ຟັງດູ. ລົດກໍລົດເຂົາລາວວ່າ. ຄັນບໍ່ເທີດຢູ່ ອ້າຍຊິຖາມລາວ ວ່າລາວຄິດແບບນັ້ນບໍ່ ຫາກລາວເວົ້າອີ່ຫຼີເນາະ ນີ້ເນາະ. ສະຫຼຸບວ່າເພິ່ນນະຢ້ານບໍ່ເມືອດຳນາຢູ່ພຸ້ນບໍ່ ສາວໃບ? ກະເບິ່ງຄືຊິແນວນັ້ນແຫຼະ. ຄືຊິ ແລ້ວຢູ່ພີ້ໄດ້ຊິເຮັດໄຮ່ເຮັດນາໄປຊະ? ບໍ່ຮູ້ ມີແຕ່ຊິໄປຫາເຮັດແຖວຫີນນ້ຳອ້ອຍນີ້ ເຂົາບໍ່ໃຫ້ດອກເຮັດແຖວນີ້ນະ ພໍໄດ້ກິນໃສ່ປາກ. ເຈົ້າກໍຢາກເມືອຢູ່ພຸ້ນເນາະ ມາເຮັດນຳແມ່ຍ່າເນາະ. ເພາະວ່າແມ່ຍ່າເຈົ້າກໍຍັງວ່າໄດ້ເບິ່ງເຈົ້າຢູ່ນຳເຮືອນເພິ່ນນະ. ເຮັດຢູ່ເຮັດກິນໃຫ້ເຈົ້າກິນ ຊ່ຳໆເຈົ້າມີເຫື່ອມີແຮງຫັ້ນນະ ສາວໃບ. ແມ່ເຈົ້າຄິດແນວນີ້ໄດ໋ ແມ່ເຈົ້າ ແລ້ວກໍໃຫ້ບໍ່ເທີດເອົາຟືນລົງເຕົາ ເຮັດຫັ້ນເຮັດນີ້ຊ່ອຍພໍ່ ແລ້ວກໍໄດ້ເງິນ ກໍໄດ້ເງິນຊຸມເຈົ້າຫັ້ນແຫຼະ ລາວກໍບໍ່ໄດ້ເອົານຳຫັ້ນນະ. ເຕົາເພິ່ນກໍໄປໃຫ້ເຮັດ ໄປໃຫ້ຂຸດ ໄປເອົາລົງ ຄັນວ່າຊຸມເຈົ້າຢາກເຮັດ ລາວກໍໃຫ້ເຮັດ. ມີແຕ່ເພິ່ນວ່າ ສອງປາກຊິເຮັດ ບໍ່ເຮັດກໍບໍ່ຫິວດອກ ເພິ່ນວ່າ. ບໍ່ເທີດລາວເວົ້າແນວນັ້ນບໍ່? ເພິ່ນຊິໄປຫາຢູ່ໃສບໍ່ຫິວນະ ໄປເຮັດແຖວນ້ຳອ້ອຍນະ ປີກາຍນີ້ບໍ່ເຫັນວ່າໄປຫາກ່ຽວເຂົ້ານະ ບໍ່ເຫັນວ່າຊິໄດ້ຫຍັງ ໄດ້ກິນເຂົ້າເຂົາຊື້ໃຫ້. ບໍ່ເຮັດກໍບໍ່ໄດ້ກິນ ມັນກໍແມ່ນຢູ່ລະເວົ້າ. ກໍເພື່ອຊຸມເຈົ້າຫັ້ນແຫຼະ ເພື່ອອະນາຄົດຊຸມເຈົ້າຫັ້ນແຫຼະ. ຢູ່ກັບແມ່ລາວກໍດີນຳຊຸມເຈົ້າ ແມ່ຍ່າເຈົ້າກໍໄດ້ ພໍ່ເຈົ້າກໍໄດ້ ລາວກໍແພງຊຸມເຈົ້າໄດ໋ສະບາຍ. ລາວລົດເອົາພື້ນລົງເຕົ້າຖ້າອັນບໍ່ເທີດຢູ່ ເນາະ. ລົດກໍແມ່ລິນຊື້ໃຫ້ ຖ້າວ່າເຮັດໄຮ່ເຮັດນານຳພໍ່ນຳແມ່ນຳຍ່າເຈົ້າ ເພິ່ນຍັງດີໃຈ. ເພິ່ນກໍລົດເພິ່ນກໍເພ ລົດເພິ່ນກໍໄດ້ ແຕ່ບໍ່ເທີດລາວຄິດແບບນັ້ນເນາະ. ແຕ່ລາວຢ້ານມັນເພ. ບໍ່ເທີດຄິດແບບນັ້ນເນາະ. ຖ້າວ່າພໍ້ລາວນີ້ ບໍ່ນ້ອຍຊິໄດ້ເວົ້ານຳລາວນີ້ ແຕ່ວ່າ ສະບາຍເຫັນລາວປົບ. ມື້ແລງເດີ ອ້າຍຊິໂທມາເດີ. ເຈົ້າຢ່າຕົວະອ້າຍໄດ໋ເດີ. ອ້າຍຊິເວົ້ານຳບໍ່ເທີດເດີ. ບໍ່ໃຫ້ຄິດປານນັ້ນແຫຼະ ແມ່ໂຕເອງແທ້ໆເນາະ. ພໍ່ເຈົ້າບໍ່ໃຫ້ຄິດ ບໍ່ໃຫ້ລາວຄິດອັນນັ້ນນະ ສະບາຍ ມີຫຍັງກໍກິນນຳກັນ. ຮັກແພງກັນຫັ້ນແຫຼະເອື້ອຍນ້ອງເນາະ. ເພາະວ່າເອື້ອຍນ້ອງທາງລຸງກໍຄືກັນ ເພິ່ນກໍເບິ່ງຊຸມເຈົ້າ ຊຸມເຈົ້າກໍມີຫຍັງກໍແລ່ນຫາເພິ່ນຢູ່ນັ້ນຢູ່ພີ້ຫັ້ນນະ. ບໍ່ໃຫ້ຖິ້ມທາງນັ້ນທາງນີ້ຫັ້ນແຫຼະ ເບິ່ງກັນເອື້ອຍນ້ອງ. ຖ້າວ່າບໍ່ເບິ່ງກັນ ຜູ້ອື່ນແຮ່ງກະເຕັກແຫຼະ ຜູ້ອື່ນ ມີໃຜເບິ່ງ ບາດເຈັບບາດເປັນເດ້ສະ ກໍມີແຕ່ເອື້ອຍນ້ອງຫັ້ນແຫຼະແລ່ນຫາ ແມ່ນບໍ່ອ້າຍເວົ້າ? ຊັ້ນແຫຼະ ອ້າຍຊິໄດ້ກັບກ່ອນເດີ ຊັ້ນແຫຼະເດີ. ແລ້ວຕອນແລງອ້າຍຊິໂທຫາເດີ. ຊິໂທມາເວົ້ານຳບໍ່ເທີດ. ອ້າຍຊິກັບກ່ອນເດີ. ໂຕ ບ່າວນ້ອຍ ບໍ່ເທີດ ຈັກໄປທາງໃດພີ່ນ້ອງເອີຍ ປົບບ່າວນ້ອຍແລ້ວເດ້. ອ້າວ ທີມງານບ່າວບອດກໍມາພໍດີ. ປາໂຕ ສາມໜຸ່ມ. ສະບາຍດີເດີ. ໂອ້ ສະບາຍດີ ສະບາຍດີ. ຊິໄດ້ກັບກ່ອນເດີບັດນີ້. ໂດຍ. ປາໂຕ ແລ້ວບໍ່? ຄຸຍກັບສາວໃບ ຈົບຄລິບແລ້ວ. ແມ່ນແຫຼະ ກໍຊິໄດ້ກັບແລ້ວບັດນີ້. ມາແຕ່ເຫິງແລ້ວບໍ່? ປະມານ 20 ນາທີ. ມາເຫິງ ມາແຕ່ເຫິງແລ້ວບໍ່ນີ້? ຫຼັງເຈົ້າ ເຈົ້າໜ້ອຍໜຶ່ງ ມາແລ້ວເຫັນເຈົ້າລວນໆຢູ່ເນາະ. ພໍດີອັນຊິເຂົ້າໄປຖ່າຍບັດນີ້ເນາະ. ຊິໄດ້ກັບກ່ອນແລ້ວ ເຮົາກໍມີວຽກຢູ່ ຄາວຽກ. ຮະ? ຜູ້ດຽວບໍ່? ຜູ້ດຽວ. ເມຍເດ້ຊະ? ເມຍລ້ຽງງົວ ເມຍ. ອໍ ພາງົວ. ແຕ່ເກົ່າຄືວ່າຕິດແປດໆມາ. ບໍ່ ຕອນແລກນະ ໜ້າແລ້ງນະ ເຮົາປ່ອຍເດ້ ເຮົາປ່ອຍງົວ 15 16 ໂຕນີ້ແຫຼະ. ງົວທາງນີ້ຕ້ອງເຮັດລາບກິນ. ລາບກິນໃຫ້ເບິດ. ເອົາ ກັບກ່ອນເດີ ຮັກແພງ ຮັກແພງ. ໂອ້ຍ ທີມງານນີ້ກໍມີແຕ່ຄົນຫຼໍ່ໆ ພີ່ນ້ອງເອີຍ. ໂອ້ຍ ບໍ່ຈ່ອຍ ເອົ້າ ຮັກແພງ ຮັກແພງ. ຢາກຍ່ອງກິນຂະໜົມກັນເນາະ. ຈາກມາແຕ່ບ້ານເຮືອນສາວໃບ ບໍ່ນ້ອຍກໍຈະກັບກ່ອນ ພີ່ນ້ອງເອີຍ. ກໍພໍດີເຫັນທີມງານເຂົາ ບ່າວບອດ ບ່າວລູກແພດ ເພິ່ນມາຫຼິ້ນມາຫາສາວໃບບໍ່ເທີດ. ໂອ້ ບໍ່ເທີດ ຈັກແນວວ່າ ພີ່ນ້ອງເອີຍ. ແຕ່ວ່າພໍ້ລາວບໍ່ນ້ອຍກໍຊິໄດ້ບອກເພິ່ນຕື່ມຫັ້ນແຫຼະ. ແຕ່ວ່າຄິດປານນັ້ນມັນກະບໍ່ໄດ້ຫັ້ນແຫຼະ ຕາມຄິດປານນັ້ນນະ. ບໍ່ນ້ອຍກໍຊິລົມກັບລາວຕື່ມອີກວ່າ ລາວຄິດແບບນັ້ນບໍ່ຫັ້ນນະ. ຂໍຈົບຄລິບເດີພີ່ນ້ອງ ຂອບໃຈພີ່ນ້ອງທີ່ເຂົ້າມາຮັບຊົມຊ່ອງນ້ອຍພັນນາ. ຂໍໃຫ້ພໍ່ແມ່ພີ່ນ້ອງທຸກຄົນທີ່ກົດໄລ້ ກົດແຊ ກົດຕິດຕາມນ້ອຍ ກໍຂໍໃຫ້ລ່ຳລວຍ ລ່ຳລວຍທຸກຄົນເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ພີ່ນ້ອງເອີຍ. ນ້ອຍກະຊິເດີນທາງກັບແລ້ວບັດນີ້ ຂໍຈົບຄລິບກ່ອນພີ່ນ້ອງເອີຍ. ໂອເຄ ສະບາຍດີ ສະບາຍດີ.